ຫຼາຍໆຂະໜາດທີ່ໃຫ້ເຮົາເລືອກເນາະ ບໍ່ວ່າຈະເປັນອັນ ສະບາຍດີ ສະບາຍດີ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ທັງຫຼາຍໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນຜູ້ເກົ່າ ຫຼື ຜູ້ໃໝ່ເນາະ ອາເຊີກໍທັກທາຍສະບາຍດີກັບພໍ່ແມ່ພີ່ນ້ອງເຊັ່ນເຄີຍເນາະ. ມາພໍ້ກັນອີກແລ້ວເນາະ ກັບອາເຊີໃນຊ່ອງອາຄາ FC ມື້ນີ້ອາເຊີຈະມາໃນເລື່ອງອັນນາ ກ່ຽວກັບອັນການດາວໂຫຼດເນາະ ເພງ ຫຼື ວິດີໂອເນາະ ຈາກ YouTube ມາໃສ່ອຸປະກອນໃນເຄື່ອງຂອງເຮົາເອງເນາະ ວ່າຈະມີວິທີການແນວໃດເນາະ. ເຮົາໄປເບິ່ງກັນເລີຍເນາະ ວ່າຕ້ອງໄດ້ເຮັດ ຕ້ອງໄດ້ແບບອັນນາ ມີຂັ້ນຕອນແນວໃດແນວໃດແດ່ເນາະ ໃນການອັນນາ ດາວໂຫຼດເພງຈາກອັນ YouTube ມາໃສ່ອັນນາ ອຸປະກອນຂອງເຮົາເນາະ. ແຕ່ກ່ອນຈະໄປອັນນາເບິ່ງຄລິບອາເຊີຊິສອນເນາະ ກະທ່ານຜູ້ຊົມທີ່ເຂົ້າມາໃໝ່ເນາະ ກໍຢ່າລືມກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ກັບອາເຊີແດ່ເດີເນາະ. ແລ້ວກະຂອບໃຈເນາະ ມາຍັງຜູ້ຕິດຕາມອັນນາ ທີ່ຄອຍເນາະ ເປັນກຳລັງໃຈໃຫ້ກັບອາເຊີຕະຫຼອດມາເນາະ. ເອົາ ໄປເບິ່ງກັນເລີຍ. ບັດນີ້ອາເຊີເນາະ ຈະພາອັນນາທ່ານຜູ້ຊົມເນາະ ໄປເບິ່ງວິທີການດາວໂຫຼດເນາະ. ກ່ອນອື່ນອາເຊີແນະນຳໃຫ້ທ່ານຜູ້ຊົມເນາະ ໄປດາວໂຫຼດອັນນາ ແອັບໜຶ່ງເນາະ ກໍຄືເນາະ ແອັບນີ້ເນາະ ແອັບ Vidmate ເນາະ ເຂົາເອີ້ນວ່າແອັບເນາະ ແອັບ Vidmate ເນາະ ເຂົາເອີ້ນວ່າແອັບ Vidmate ເນາະ. ອັນນີ້ດຽວອາເຊີຈະເອົາລິງເນາະ ວາງໄວ້ທີ່ໃຕ້ຄລິບເນາະ ທ່ານຜູ້ຊົມກົດເຂົ້າໄປດາວໂຫຼດໄດ້ເນາະ. ເພາະວ່າແອັບນີ້ມັນເປັນແອັບອັນນາ APK ເນາະ ມັນຈະບໍ່ມີຢູ່ໃນອັນນາ ແອັບ Play Store ເນາະ ມັນຈະບໍ່ມີຢູ່ໃນນັ້ນ. ສະນັ້ນດຽວອາເຊີຈະເອົາລິງວາງໄວ້ໃຕ້ຄລິບ ທ່ານຜູ້ຊົມກົດໄປດາວໂຫຼດເນາະ ແລ້ວກໍຕິດຕັ້ງເນາະ. ຫຼັງຈາກທີ່ວ່າເຮົາຕິດຕັ້ງແລ້ວເນາະ ເຮົາກໍ ຄືວ່າການດາວໂຫຼດເນາະ ເພງ ຫຼື ວິດີໂອເນາະ ຈາກ YouTube ມາໃສ່ອຸປະກອນຂອງເຮົາ ຈະມີແບບສອງຂັ້ນຕອນເນາະ ງ່າຍໆ ຄືເນາະ ຂັ້ນຕອນທີໜຶ່ງ ເຮົາຈະກໍເອົາແບບກົດເຂົ້າເລີຍເນາະ ເຂົ້າໃນແອັບເລີຍເນາະ ມີໂຄສະນາຂຶ້ນ. ນີ້ທ່ານຜູ້ຊົມເຫັນບໍ່? ກົດເຂົ້າມາຢູ່ໃນແອັບເນາະ ອັນນີ້ຈະເປັນອັນໜ້າແລກຂອງແອັບເນາະ ເຮົາກໍກົດເຂົ້າໄປທີ່ອັນແອັບ YouTube ເນາະ ມັນມີແອັບ ບໍ່? ສະນັ້ນເຮົາຈະດາວໂຫຼດອັນນາເພງຫຍັງ ເຮົາກໍກົດໃສ່ທີ່ບ່ອນຄົ້ນຫາເນາະ ເຮົາກໍເອົາໄປພິມໃສ່ເລີຍເນາະ ເອົາແບບ rock ເນາະ rock music ເນາະ ເຮົາຈະດາວໂຫຼດອັນນາເພງອັນທີ່ບໍ່ມີລິຂະສິດເນາະ ກໍກົດເຂົ້າໄປທີ່ນີ້ເນາະ ເຫັນບໍ່? ຈະມີປຸ່ມແດງໆເນາະ ທີ່ແບບຕິກໆໆໆກະເດັນຢູ່ນີ້ເນາະ ກໍກົດເຂົ້າໄປທີ່ນີ້. ນີ້ເຫັນບໍ່? ມັນຈະມີໄຟລ໌ໃຫ້ເຮົາເລືອກເນາະ ມັນຈະມີຫຼາຍໆຢ່າງເນາະ ທີ່ແບບເຮົາດາວໂຫຼດໄດ້ເນາະ ເພງເນາະ ເພງກໍຈະມີແບບ MP3 ເນາະ ACA ເນາະ MP3 ຈະອັນນາຂະໜາດຫຼາຍກວ່າກໍມີເນາະ ແລ້ວກໍວິດີໂອ ວິດີໂອກໍຈະມີຫຼາຍໆຂະໜາດທີ່ໃຫ້ເຮົາເລືອກເນາະ ບໍ່ວ່າຈະເປັນອັນ MP4 ເນາະ MP4 ອັນຂະໜາດນ້ອຍກວ່າ ຂະໜາດຫຼາຍກວ່າເນາະ ອັນນີ້ຂຶ້ນກັບເຮົາເນາະ ເຮົາຈະເອົາວິດີໂອແບບຂະໜາດໃດເຮົາເນາະ ເຮົາກໍກົດເນາະ ຄັນຈະດາວໂຫຼດເພງກໍເຮົາກໍກົດເນາະ MP3 ຢູ່ນີ້ ແລ້ວກໍກົດມາທີ່ດາວໂຫຼດເນາະ ຖ້າຈະດາວໂຫຼດວິດີໂອເຮົາກໍກົດທີ່ນີ້ມາດາວໂຫຼດເນາະ ສົມມຸດເຮົາຈະດາວໂຫຼດເພງເນາະ ເຮົາກໍກົດຢູ່ທີ່ MP3 ເນາະ ເຮົາກໍດາວໂຫຼດ ກົດທີ່ນີ້ເນາະ ແລ້ວມັນຈະ ເຫັນບໍ່? ມັນຈະຄ່ອຍໆເນາະ ຄ່ອຍໆໄປ ຄ່ອຍໆໄປເນາະ ອັນນີ້ເນາະ ເປັນວິທີການດາວໂຫຼດເພງເນາະ ນີ້ ອ້າວ ຖືວ່າເປັນການດາວໂຫຼດເນາະ ເປັນທີ່ຮຽບຮ້ອຍແລ້ວ ເຮົາກໍມາກົດຟັງເບິ່ງເນາະ ຈະເປັນແນວໃດ. ນີ້ ເຫັນບໍ່? ແລ້ວວິທີທີສອງເນາະ ວິທີທີສອງເນາະ ກະເຂົ້າມາທີ່ YouTube ເລີຍເນາະ ເຂົ້າມາທີ່ YouTube ເລີຍເນາະ ກໍເຂົ້າໄປບ່ອນຄົ້ນຫາຄືເກົ່າເນາະ ແລ້ວເຮົາກໍຈະເອົາແຕ່ເພງອັນແບບບໍ່ຕິດລິຂະສິດເນາະ ນີ້ເຫັນບໍ່? ເຂົ້າໄປເນາະ ເຂົ້າໄປດາວໂຫຼດເປັນຕົວໃດກໍໄດ້ໝົດເນາະທ່ານຜູ້ຊົມເນາະ. ສົມມຸດເຮົາຈະດາວໂຫຼດເພງຕົວນີ້ ເຮົາກໍກົດທີ່ບ່ອນອັນນາແຊເນາະ ແລ້ວກໍມາກົດທີ່ບ່ອນອັນນາຄັດລອກລິງເນາະ ເຮົາ ກໍກົດເຂົ້າທີ່ນີ້ ມັນຈະມີປຸ່ມແດງໆຂອງແອັບ Vidmate ເນາະ ມາໂຊຢູ່ນີ້ເນາະ ເຮົາກໍກົດຢູ່ນີ້. ສັນຍານອາດຈະຊ້າໜ້ອຍໜຶ່ງເນາະທ່ານຜູ້ຊົມເນາະ. ນີ້ເຫັນບໍ່ ມັນກໍຈະສະແດງມາຄືເກົ່າເນາະ ຈະມີເພງ ຈະມີວິດີໂອຂະໜາດໃຫ້ເຮົາເລືອກຫຼາຍໆນະ ຫຼາຍໆແນວ. ກໍຄັນຈະດາວໂຫຼດເພງຕົວນີ້ ເຮົາກໍກົດດາວໂຫຼດຢູ່ນີ້ຄືເກົ່າເນາະທ່ານຜູ້ຊົມເນາະ. ຄືອັນວິທີຂັ້ນຕອນທີໜຶ່ງ ແຕ່ວ່າຂັ້ນຕອນທີໜຶ່ງຫັ້ນຈະເຂົ້າແອັບໂດຍຕົງເນາະ ແຕ່ວ່າຂັ້ນຕອນທີສອງອາດຈະເຂົ້າ YouTube ແລ້ວກໍຄັດລອກລິງມາດາວໂຫຼດເນາະ. ກະດາວໂຫຼດທາງໃດກະງ່າຍຄືກັນເນາະທ່ານຜູ້ຊົມເນາະ. ນີ້ອີງຕາມແຕ່ວ່າທ່ານຜູ້ຊົມຈະເລືອກອັນດາວໂຫຼດວິດີໂອ ຫຼືວ່າເພງທາງໃດກະແລ້ວແຕ່ທ່ານຜູ້ຊົມຈະດາວໂຫຼດເນາະ. ໂອເຄເນາະ ເອົາດາວໂຫຼດເປັນທີ່ຮຽບຮ້ອຍເນາະ ໄປຟັງເບິ່ງ ນີ້ເປັນຈັ່ງໃດເນາະ. ແຕ່ວ່າເພື່ອຄວາມໃຫ້ແນ່ໃຈເນາະ ເພື່ອຄວາມໃຫ້ແນ່ໃຈເນາະ ເຮົາໄປເບິ່ງເນາະ ໄຟລ໌ອຸປະກອນເນາະ ວ່າມັນມີເພງເຂົ້າແທ້ບໍ່ເນາະ. ເຮົາເຂົ້າໄປເບິ່ງເລີຍເນາະ ສຽງເນາະ ເຂົ້າມາທີ່ສຽງເນາະ ແລ້ວກໍດາວໂຫຼດ ມາຫາແອັບດາວໂຫຼດເນາະ ເຫັນບໍ່? ເພງເມື່ອກີ້ນະ ດາວໂຫຼດນະ ເຂົ້າມາຢູ່ໃນນີ້ເນາະ. ໂອເຄ ນີ້ ເອົາ ເປັນຈັ່ງໃດທ່ານຜູ້ຊົມເນາະ ເປັນຈັ່ງໃດເນາະທ່ານຜູ້ຊົມເນາະ FC ທັງຫຼາຍເນາະ. ເອົາ ສຳລັບຄລິບວິດີໂອນີ້ກໍເນາະ ໃຫ້ຈົບລົງພຽງເທົ່ານີ້ເນາະທ່ານຜູ້ຊົມເນາະ. ກະເຮົາຮູ້ກັນແລ້ວເນາະວ່າເຮົາມີວິທີການດາວໂຫຼດອັນນ່າເພງ ແລະ ວິດີໂອຈາກ YouTube ແນວໃດແນວໃດເນາະ. ວັນນີ້ເຮົາຮູ້ກັນແລ້ວເນາະ ກໍຢ່າລືມກົດໄລເນາະ ກົດແຊ ກົດຕິດຕາມ ຫຼືວ່າກົດ Subscribe ແລ້ວກໍທີ່ສຳຄັນເນາະ ຢ່າລືມກົດກະດິ່ງແຈ້ງເຕືອນເນາະ ເພື່ອຈະບໍ່ພາດອັນວິດີໂອໃໝ່ໆເນາະ ທີ່ອາເຊີໄດ້ອັບລົງຢູ່ໃນຊ່ອງຂອງອາເຊີເອງເນາະ. ສະບາຍດີ.